ພໍ່ແມ່ເອີຍ ຕອນນີ້ກະກາຍເຊເວັ່ນແລ້ວ ກັບເມືອບ້ານລະ ມາກິນອັນພາຍໝາກນັດເນາະ ສຸດທ້າຍຄວາມຕັ້ງໃຈໄວ້ເນາະ ຫິວເຂົ້າເລີຍ ຊິມາກິນພາຍໝາກນັດ ສຸດທ້າຍພາຍໝາກນັດ ຫຼືວ່າໄສ້ໝູຫຍັງກະບໍ່ມີ ຄວາມຫວັງໄວ້ກະບໍ່ໄດ້ກິນຫຍັງເລີຍ ແຕ່ພໍ່ເພິ່ນກະໄລ່ເຂົ້າກ່ອງໜຶ່ງ ເຂົ້າ ປາແຊວມອນ ປາແຊວມອນ 53,000 ກີບ 53 45 45 ບໍ? 45,000 ຂໍໂທດວ່າຜິດອີກ 2 ດອນປາຍ 2 ດອນ ລາຄາ 2 ດອນ ເມື່ອນີ້ກະບໍ່ຕ້ອງກິນຫຍັງເນາະ ກິນຕັ້ງແຕ່ນ້ຳ ດື່ມແຕ່ນ້ຳ ແລ້ວກະຊິນອນ ຜິດຫວັງແຮງ ຜິດຫວັງແຮງທີ່ບໍ່ໄດ້ກິນພາຍໝາກນັດ ເຊເວັ່ນບໍ່ມາຕື່ມ ບໍ່ມາຈັກຫ້າຫົກສາຂາ ວ່າ 10 ສາຂາທຸກເມືອງເລີຍ ຕອນນີ້ກະ ແລ່ນມານີ້ໝົດນີ້ ຈາກບ້ານນອກບ້ານນາ ໃຜກະຊິແລ່ນເຂົ້າມາແລ້ວ ຢາກກິນເຊເວັ່ນ ຕອນນີ້ກະຄື 12 ໂມງ 7 ນາທີ ຊິມີຄົນມາແຕ່ໄກຢູ່ດອກ ມາຊອກຫາຂອງກິນ ກະກ້ອງກະຢາກມົວໆແດ່ເດີ ກະຂໍໂທດນຳຫຼາຍໆ ທີ່ວ່າເບິ່ງບໍ່ແຈ້ງບໍ່ໄຂ ກະເພາະວ່າເປັນນຳຝົນຕົກໃສ່ແວ່ນລົດແດ່ ແລ້ວກະທ້ອງຟ້າກະມືດໆຄຶ້ມໆຫັ້ນນະ ກະຊິບໍ່ແຈ້ງປານໃດໃນກ້ອງ ໂອກາດມາເຊເວັ່ນກະພໍດີມາສອງເທື່ອກັບຖ້ຽວນີ້ເນາະ ເຊເວັ່ນອີເລເວັ່ນ ຢູ່ໃນນະຄອນຫຼວງວຽງຈັນ ເປັນແຫຼ່ງທຳອິດ ກະໄດ້ມາສອງເທື່ອກັບມື້ນີ້ ເທື່ອທີໜຶ່ງເຮົາມາວັນທີເທົ່າໃດ ພໍ່ຈື່ບໍ່? ທີ 9 ທີ 9 ເນາະ ວັນນີ້ເທື່ອທີສອງນະ ຄືມາວັນທີ ວັນທີ 11 ບໍ່? ທີ 11 ເນາະ ເດືອນ 9 2023 ຫວ່າງແລ້ວຫັ້ນແມ່ນມາວັນທີ 9 ເດືອນ 9 2023 ເນາະ ແລະເທື່ອທີສອງນີ້ແມ່ນມາວັນທີ 11 ເດືອນ 9 2023 ຕອນນີ້ກະຂໍໂຕກັບບ້ານກ່ອນເດີ ກັບພໍ່ເພິ່ນ ຊິເບິ່ງຫົນທາງນຳພໍ່ເພິ່ນກ່ອນ ເພາະວ່າເດິກແລ້ວ ຂອບໃຈເດີ ຂອບໃຈພໍ່ແມ່ອ້າຍນ້ອງ ແລ້ວກະຂອບໃຈຫຼາຍໆທີ່ເຂົ້າມາເບິ່ງ ມາຊົມຄລິບ ມາຟັງ ຮັບຊົມມາຮັບຟັງ ຕ້ອງຕັ້ງອີກຫຼາຍໆສາຂາ ຝາກກົດໄລກົດແຊແດ່ເດີ ຫຼາຍນັ້ນໄປເດີ ເພື່ອເປັນກຳລັງໃຈໃຫ້ພໍ່ເພິ່ນໄດ້ເຮັດຄລິບໃຫ້ເບິ່ງອີກຕໍ່ໄປ. ຕອນນີ້ກະຂໍໂຕກັບບ້ານກ່ອນ ແລ້ວກະຊິຂໍໂຕເບິ່ງເສັ້ນທາງນຳພໍ່ເພິ່ນກ່ອນເນາະ ເພາະວ່າຕອນນີ້ກະເດິກແລ້ວ 12 ໂມງກາງຄືນ ຕອນກາງຄືນຂອງເມືອງ ຂອງປະເທດລາວເນາະ ໃນຕົວເມືອງໃຫຍ່ ໃນນະຄອນຫຼວງວຽງຈັນ. ບາຍບາຍ ສຳລັບມື້ນີ້ ມື້ໜ້າລະຊິຂໍເຮັດຄລິບໃຫ້ເບິ່ງອີກເລື້ອຍໆໄປ. ບາຍບາຍພໍ່ ກັບບ້ານກ່ອນ ບາຍບາຍ ບາຍບາຍ ບໍ່ປາກ ກະບາຍບາຍແລ້ວເດ້ ບາຍແລ້ວ ໂອເຄ ໄປຕໍ່ ບາຍບາຍເດີ. ໂອ້ ພໍ່ແມ່ເອີຍ ຕອນນີ້ກະກຳລັງຮອດຊ້າງສາມຫົວ ລາວແຖວ ໂຮງແຮມ ໂຮງແຮມຫຍັງວະ ແມ່ຂອງບໍ່? ບໍ່ແມ່ນຕິ ແມ່ຂອງຫັ້ນແຫຼະ ເນາະ ແມ່ຂອງແຫຼະ ແມ່ຂອງ ແລ້ວກະແດນສະຫວັນເນາະ ໂຮງແຮມແມ່ຂອງ ໂຮງແຮມແດນສະຫວັນ ກະຢູ່ແຖວນີ້ແຫຼະ ແຖວຊ້າງສາມຫົວ. ຊ້າງສາມຫົວນີ້ເພິ່ນບ້ານອີ່ຫຍັງວະ ຮູ້ບໍ່? ເມືອງ ເມືອງຫຍັງ? ເມືອງສີໂຄດ ເມືອງສີໂຄດຕະບອງເນາະ ເມືອງສີໂຄດຊື່ໆ ແຖວນີ້ມັນເປັນເມືອງສີໂຄດ ແຕ່ວ່າຕະບອງຫັ້ນນະ ຕະບອງ ສະແອນເຄ ເຈົ້າ ປິດແລ້ວບໍ່? ຢູ່ຈັງຫວັດໃດເນາະ ອັນນີ້ ຍັງບໍ່ຮອດ ໄປອີກ ພໍ່ແມ່ເອີຍ ໄປ ເຊເວັ່ນເດ້ ຢູ່ທາງໜ້າຫັ້ນລະເດ້ MK ເພິ່ນປິດແລ້ວບໍ່? ບໍ່ເຫັນມີ MK ເນາະ ເລີກງານແລ້ວກໍມອດໄຟໄປເດ້ ອັນນີ້ເຫັນເຊເວັ່ນຢູ່ ທຳມະດາ MK ຢູ່ແຖວໆນີ້ລະ ໂອເຄ ນີ້ເຫັນແລ້ວເຊເວັ່ນ ຍັງໄຕ້ໄຟຖ້າຢູ່ ເບິ່ງໂຄ ມີໃຜແດ່ ຍັງເຂົ້າໄປໄດ້ຈອດຢູ່ບໍ່? ມີບ່ອນເຂົ້າຈອດໄດ້ຢູ່ບໍ່? ໂອ້ ຍັງມີມະນຸດຢູ່ເດີ ຍັງມີ ເຮົາກໍເຂົ້າໄປຈອດຂ້າງໃນພຸ້ນແຫຼະ ເຂົ້າໄປຈອດນອກຫຼືຈອດໃນ? ຈອດໃນຕິ ມີບ່ອນຈອດໃນກໍຈອດໃນ ພໍເລິກລະ ໂອເຄ ຈອດແບບນັ້ນເລີຍ ຈອດຂ້າງສາວສວຍພຸ້ນເດ້ ຊື້ໄປເດີ ໂອເຄ ພໍ່ແມ່ ຕອນນີ້ກໍຮອດເຊເວັ່ນແລ້ວ ມາຮອດເຊເວັ່ນຮອບທີສອງ ບາດນີ້ ຊິມີມະນຸດບໍ່? ທ່ຽງຄືນພໍດີ ຈະຖ່າຍລົງໄປກິນນ້ຳກັນເດີ. ຕອນນີ້ພໍ່ເພິ່ນກະພາມາຮອດເຊເວັ່ນແລ້ວເດີ ຕອນນີ້. ເອົາ ຖ່າຍເອງເຮັດເອງ ເຮັດຈັ່ງໃດກໍເຮັດ ຢາກຊື້ຫຍັງກໍຊື້ ຂ້ອຍຊິໄປຍ່າງເລາະຊື້ມາກະເປົາ ໄປເລີຍ ໄປກິນນ້ຳແລ້ວເນາະພໍ່ເນາະ ແລ້ວລະ ຈະກິນບໍ່? ໂອເຄ ລູກ ໄປ ກິນແລ້ວເດ້ ໄປເລີຍ ໂອເຄ ຕອນນີ້ກໍຮອດແລ້ວ ນີ້ກໍຍັງມີຜູ້ຄົນເພິ່ນມາຢູ່ເນາະ 12 ໂມງ 00 ພໍດີຮອດເຊເວັ່ນ ນີ້ ກະຍັງມີຜູ້ຄົນແລ່ນມາຢູ່ ເພາະວ່າບາງຄົນເພິ່ນກະບໍ່ຢາກອອກຍາມກາງເວັນ ຜູ້ເພິ່ນບໍ່ມີວຽກຫັ້ນນະ ຜູ້ເພິ່ນມີວຽກເພິ່ນກະເລີກວຽກເລີກງານ ເພິ່ນກະມາຫຼິ້ນມາທ່ຽວ ລົດຈັກລົດໃຫຍ່ມີຄົບເນາະ. ເພິ່ນກຳລັງມາຂີ່ລົດຈັກມາຊື້ກາແຟເພິ່ນເນາະ ເປັນແນວ ກ່ອນທາງເຂົ້າເຊເວັ່ນ ເພິ່ນຈະເປັນໂຕອີ່ຫຍັງ ບ່ອນວາງກະເປົານັກຮຽນ ອາດຈະແມ່ນຂາຍກະເປົານັກຮຽນ ແຕ່ວ່າຕອນນີ້ເອົາເຂົ້າ ຫຼືວ່າເບິດ ກໍຄືເຄົາເຕີເກົ່າ ໂອ້ຍ ຜູ້ຄົນກະຍັງມີຢູ່ເນາະ ຢູ່ໃນກະເພິ່ນກະຍັງມີຢູ່ ອັນນີ້ວ່າ 12 ໂມງແລ້ວນີ້ ຄືຍັງມີຢູ່ ອັນນີ້ກະແມ່ນກະຕ່າ ກະຕ່າ ໄປເອົາເຄື່ອງເອົາຂອງ ລ່າສຸດກະມາຮອບທີສອງເລີຍ. ມັນກະຂາຍຍ່ອຍເນາະ ເປັນຢາສາຫົວ ເປັນເຄຣມຕົບ ເປັນຊັນຊິວ ຂາຍຍ່ອຍ ໃຫຍ່ກະ ເຄຣມມັນກະຂາຍຖົງລະພັນ ເງິນລະ ໂອ້ ລ່າສຸດວ່າຈະມາກິນຊາລາເປົາ ລ່າສຸດເບິດແລ້ວ ເພາະວ່າ ເຄື່ອງເພິ່ນເອົາມາໃໝ່ ຍັງອັນ ຍັດຮຽນຍັງບໍ່ແລ້ວເທື່ອ ເພາະວ່າເຄື່ອງເພິ່ນນະເບິດຫຼາຍ ລູກຄ້າເພິ່ນຫຼາຍ ເຄື່ອງເບິດ. ໂອ້ ບໍ່ໄດ້ກິນຊ້ຳ. ໄປເບິ່ງແມ່ ໄປເບິ່ງແນວເຈົ້າຢາກໄດ້ ໄປເບິ່ງແມ່. ອ້າວ ພໍ່ໄປເບິ່ງນະ ເບິດລະກະເບິດນະ. ຫັນ 12 ໂມງກາງຄືນ ວັນຈັນ ມີຄົນ ຄົນຫຼາຍ ຄິດວ່າມາແລ້ວຊິຄົນຫຼາຍເນາະ ແຕ່ວ່າຄິດວ່າມີຢູ່ຄົນ ແຕ່ກໍຄິດວ່າຊິບໍ່ຫຼາຍແບບນີ້ ແຕ່ສຸດທ້າຍກໍມີຫຼາຍຄືເກົ່າ ພໍ່ແມ່ ເຮົາຈະມາ ກຳລັງຊອບປິງ ແອວກະຍັງຈັດລຽນເຄື່ອງ ຍັງບໍ່ໄດ້ເອົາເຄື່ອງພະນັກງານເພິ່ນ. ເລື່ອງນ້ຳເລື່ອງຫຍັງກໍຊິຍັງຢູ່ ນ້ຳເຢັນ ແຕ່ວ່າ ນີ້ເນາະ ວ່າຊິມາກິນນີ້ແຫຼະ ຂາຍບັກນັດນີ້ແຫຼະ ຂາຍເບິດ ບໍ່ມີ ບໍ່ເຫຼືອຫຍັງເລີຍ. ມາຕັ້ງແຕ່ຕ່າງໃສນະ ຈົນຮອດບ້ານໜອງປາໃນ ໃກ້ຈະຮອດສະໜາມບິນວັດໄຕ ສຸດທ້າຍແລ້ວ ບໍ່ໄດ້ກິນເລີຍ ເບິດເນາະ ພາຍບັກນັດ ພາຍບັກນັດ 18,500 ແຊບແລ້ວມື້ນັ້ນກິນ ພໍ່ເພິ່ນກໍຊື້ອັນໜຶ່ງກິນ ກໍໄດ້ຕິດໃຈ ກໍເລີຍວ່ານຳມາກິນເບິ່ງ ແຕ່ວ່າກໍເບິດ. ນີ້ຄືລາຍການອາຫານ ການອາຫານແຕ່ລະຢ່າງ. ພະ ແລ້ວລະວະ ພະ. ຕອນນີ້ພໍ່ເພິ່ນກະໄດ້ຊື້ ຊື້ຫຍັງພໍ່? ຊື້ເຂົ້າ ຊື້ເຂົ້າຜັດ 46,000 ແຊລມອນ ສະອິ້ວ ຊື້ຫຍັງວະນີ້? ເຂົ້າປາແຊລມອນຍ່າງ. ໂອ້ ເທົ່າໃດ? ໂອ້ 53 ພັນ. ອ້າຍ ຢາກມາກິນພາຍບັກນັກກໍບໍ່ໄດ້ກິນ. ບໍ່ມີແລ້ວ ຂອງແນວຢາກກໍບໍ່ໄດ້ກິນເນາະ. ນີ້ຕອນນີ້ຜູ້ຄົນເພິ່ນກໍກຳລັງຫຼັ່ງມາໄຫຼມາເນາະ. ເພິ່ນກໍທ່ຽວຄືກັນຫັ້ນແຫຼະ ທ່ຽວຄືກັນ ເລາະໆທ່ຽວໆໄປຊັ້ນແຫຼະ ຍາມກາງຄືນ. ຜູ້ມາຜູ້ເມືອຊັ້ນແຫຼະ ຍາມເດິກຈັ່ງຊີ້ແຫຼະ. ມີບ່ອນນັ້ນ ຈອດລົດໃຫຍ່ຢູ່ໜ້າແດ່. ເພິ່ນເອົາມາຖ້າໄວ້ໃນລົດ ປະສຸນັດນັ້ນເອງເນາະ. ຄຸນພໍ່ນີ້ຖອຍລົດຕຳກັນບໍ່ໄດ້ເລື່ອງເລີຍ. ວິດຢູ່ບໍ່? ລົດບໍ່ວິດ ບໍ່ວິດປານໃດ ຖອຍໆໄປຊິ. ຕອນນີ້ພໍ່ເພິ່ນກໍຍັງຖອຍລົດເນາະ. ນີ້ແຫຼະ ລົດຈັກຢູ່ນີ້ ຕິດກັບນີ້ເລີຍ. ລົດຈັກເພິ່ນກໍເອົາແຕ່ຊິຈອດດອກ ຈອດບຽດບຽນກັບລົດໃຫຍ່. ໄດ້ຢູ່ ໄປໂລດ. ໄປເຊເວ່ນເດີ ຕອນນີ້ເດີ ກຳລັງຊິໄປເຊເວ່ນ ເວລາ 12 ໂມງ ຍັງ 20 ນາທີ. ສະບາຍດີ ມື້ນີ້ກໍຄືວັນຈັນ ວັນທີ 11 ເດືອນ 9 2023. ຕອນນີ້ກໍອອກຫາກິນຄືເກົ່າ ພີ່ນ້ອງພໍ່ແມ່ເອີຍ. ໄປຊອກກິນຢູ່ເຊເວ່ນກ່ອນ. ຕອນນີ້ກໍເວລາຢູ່ 11 ໂມງ 41 11 ໂມງ 41 ນາທີ. ກ້ອງກໍຢາກມົວໆແດ່ ເພາະວ່າລົດສັ່ນ. ໂອ້ ໄປກັບຄຸນພໍ່ຄືເກົ່າ. ອີ່ຫຍັງດຳເມື່ອກີ້ພໍ່? ແວ່ນ ບໍ່ເປັນຫຍັງດອກ. ແວ່ນ ແວ່ນມັນດຳ ບໍ່ເປັນຫຍັງ ວ່າຫັ້ນມັນຕົກພັກ ພັກ. ຕອນນີ້ກໍ 12 ໂມງເນາະ 12 ໂມງ 12 ໂມງຍັງ 15 ນາທີ 15 ນາທີ. ເດິກແລ້ວ ກາງຄືນຂອງວັນຈັນ ຢູ່ປະເທດລາວ ໃນນະຄອນຫຼວງວຽງຈັນ. ຕອນນີ້ກະ ມະນຸດນອນເບິດແລ້ວ ມະນຸດມະນາກະບໍ່ຄ່ອຍມີເນາະ ເພາະວ່າເດິກແລ້ວເດ້ ແລ້ວກະເປັນວັນເຂົ້າວຽກເຂົ້າການເພິ່ນແດ່. ບາງຄົນກະ ສ່ວນໜຶ່ງເພິ່ນກະເຮັດວຽກມາເມື່ອຍ ຢູ່ຫ້ອງໜ້າຫ້ອງການ ຫຼືວ່າວຽກທົ່ວໄປຫັ້ນແຫຼະ ເພິ່ນກະເມື່ອຍ. ມີແຕ່ຄົນມາຍິກມາຍອກແຫຼະ ແຖວແຄມທາງ ຊອກກິນຊອກຢູ່. ບາງເທື່ອກະເດິກໆຈັ່ງຊີ້ 11 12 ໂມງຊີ້ກະ ສາຍປາຕີ້ເນາະ ເພິ່ນອອກແຕ່ຮ້ານອາຫານບໍ ຫຼືວ່າຊິໄປຕໍ່ ໄປເທັກໄປບາຕໍ່ນີ້ແຫຼະ ຫຼືວ່າອອກຈາກຮ້ານອາຫານແລ້ວ ເມົາແລ້ວກະຊິກັບເມືອນອນ. ບາງເທື່ອເມົາຈາກຮ້ານອາຫານແລ້ວກະຊິໄປເທັກຕໍ່ ວ່າກະຊິມີລົດຈັກຢູ່ນຳຖອກນຳທາງ ບາງເທື່ອກະຊິມີຄົນບໍ່ເມົາແດ່ ສ່ວນໜ້ອຍສ່ວນຫຼາຍກະຊິມີແຕ່ຄົນເມົາຫັ້ນແຫຼະ. ຍອມໄດ້ໄຟເລີຍເສຍ. ມື້ນີ້ກະອາກາດດີດີ ພໍ່ແມ່ເອີຍ ອາກາດມື້ນີ້ກະຄືຝົນຕົກແຕ່ 8 ໂມງແລງພຸ້ນນະ ຕົກທັງລົມທັງຝົນ. ໂອ້ ໃນນະຄອນຫຼວງວຽງຈັນເຮົາ ຢູ່ແຖວຕາມມີໄຊນີ້ແຫຼະ ຝົນຕົກແຮງ ທັງລົມທັງຝົນ. ຕອນນີ້ກະກຳລັງຮອດໜອງທາໃຕ້ ໜອງທາເໜືອນີ້ແຫຼະ. ຕໍ່ໜ້າກະຊິແມ່ນທາງເຂົ້າໜອງທາໃຕ້. ນແດງ ແມ່ນແຫຼະ ໄປທາງນັ້ນແຫຼະ. ແລ້ວແຄມຖອກແຄມທາງກໍບໍ່ຄ່ອຍມີຄົນ ມີຜູ້ມີຄົນປານໃດ ເພາະວ່າຊ່ວງນີ້ກະເດິກແລ້ວ 11 12 ໂມງກາງຄືນນະ ຊິມີມາຍິງມາຍອກໄປຊີ້ນະ ກໍເຂົ້າເຮືອນເຂົ້າຊານໝົດ. ແຕ່ວ່າທາງວ່າງແນວນີ້ນີ້ ໂອ້ຍ ຂັບລົດນີ້ຕ້ອງລະວັງແຫຼະພໍ່ແມ່ເອີຍ ເພາະວ່າຄົນເມົາຫຼາຍເດ້ ຄົນເມົາຫຼາຍ ເຮົາກໍຕ້ອງລະວັງ. ເຫັນວ່າທາງວ່າງນະສະດວກເນາະ ແລ່ນເອົາ ແລ່ນເອົາກໍບໍ່ແມ່ນ ເພາະວ່າຄົນເມົາຊິມາແນວໃດກໍມີເບິດ. ເຮົາບໍ່ໄປອັນຕຳໝູ່ດອກ ເພາະວ່າຢ້ານໝູ່ຊິມາຕຳເຮົາເນາະ ຍາມເດິກຈັ່ງຊີ້. ນີ້ອາກາດຍາມກາງຄືນ ຕອນ 12 ໂມງກາງຄືນ ຂອງວັນຈັນ ວັນທີ 11 ເດືອນ 9 2023 ເບິດມື້ນີ້. ຕອນນີ້ກໍຮອດລອນແລງແລ້ວ ຕອນນີ້ ຈຸດໝາຍປາຍທາງກໍຄືເຊເວັ່ນ ເຊເວັ່ນກໍແຖວບ້ານ ບ້ານຫຍັງເກາະ? ໜອງປາໄນ ໜອງປາໄນ. ໂອເຄ ໜອງປາໄນ ທາງໄປພຸ້ນແຫຼະ ສະໜາມບິນວັດໄຕພຸ້ນນະ ພໍ່ແມ່ເອີຍ. ໂອ້ ຄຸນພໍ່ ເພິ່ນບໍ່ຈື່ໄດ້ຫັ້ນເນາະ. ມີຄື້ນເດ້ ຄື້ນເພິ່ນຕັດ ຈັກເພິ່ນນັ້ນ ຢ່າງນ້ຳປະປາບໍ່ ຫຼືວ່າເພິ່ນເຮັດຄື້ນບໍ່ໃຫ້ຂັບໄວບໍ່ ກໍບໍ່ຮູ້ເນາະ. ຄື້ນກໍຊິປະມານຈັກເຊັນວະ? 10 ເຊັນພຸ້ນເດ 10 ເຊັນເນາະ. ຂັບລົດໄປກໍກຶ້ງກະຕິຄືເມື່ອກີ້. ໂອ້ຍ ໜັກຫຼາຍ. ໂອເຄ ຕອນນີ້ກໍຄືຮອດໄຟແດງດົງປາ ໄຟແດງອີ່ຫຍັງ? ດົງປາແຫຼບບໍ່? ດົງປາແຫຼບ. ໄປໄດ້ບໍ່ນີ້? ໄປໄດ້ ໄປໂລດ ໄປໂລດ ບໍ່ມີລົດ ດຽວໄປຕິ. ຍາມກາງຄືນມາກໍຕ້ອງຂັບແບບນີ້ແຫຼະເນາະ ວ່າຄັນມາລະຍາດຫຼາຍກໍຈອດຢູ່ຫັ້ນແຫຼະ ບໍ່ມີລົດມີຫຍັງກໍຕ້ອງລະວັງເອົາແຫຼະ ເພາະວ່າຂ້ອຍກໍຊິຟ້າວໄປ ເຈົ້າກໍຊິຟ້າວໄປ ກໍບໍ່ໄດ້ ຕ້ອງລະວັງ ແລ້ວກໍຂັບຂີ່ກໍໃຫ້ລະວັງຫັ້ນແຫຼະ. ແຕ່ວ່າພໍໄປກໍໄປ ບໍ່ພໍໄປກໍຢຸດເທົ່ານັ້ນລະ. ນີ້ແຫຼະຄືບັນຍາກາດຍາມກາງຄືນ. ນີ້ເພິ່ນກໍກິນເຂົ້າປຽກກິນເຝີໄປຊັ້ນແຫຼະ. ຕອນນີ້ກໍຮອດໂຮງກາຍະສິນ ກໍຄືສິນນາດຜາໄຊເຮົາເອງ. ນີ້ກໍຮອດໄຟແດງໂຮງກາຍະສິນແລ້ວ. ໂອເຄ ໄປເບິ່ງເຊເວັ່ນເຮົາເລີຍ.